ໝູ່ບ້ານຮ້າງແຫ່ງນີ້ແມ່ນມີການຈັດງານ. ນ້ຳເຜັດ. ຮະ? ເຜັດ. ນ້ຳເຜັດຫວາ? ໂດຍ. ໂອ້ ຍັງເດ ມີຮັບປະກັນບໍ່? ເລື່ອງຢູ່ນີ້ບໍ່ມີເສຍດອກ. ໂດຍ ໂດຍ. ມີແຕ່ວ່າບໍ່ເສຍດອກຢູ່ນີ້. ໂດຍ ເປັນແຕ່ໄມ້ລັອກຄໍເຂົ້າໄປ. ແຕ່ວ່າຂອງມີຄ່າໃນລົດ ເປັນກັນນອກກັນນອກນີ້ເຮົາບໍ່ຮັບໄດ໋. ໂດຍ ໂດຍ. ເປັນກັນນອກ ເປັນເງິນເປັນຄຳໃນລົດນີ້ບໍ່ຮັບຜິດຊອບ ເປັນເລື່ອງລົດຮັບຜິດຊອບ. ບໍ່ເປັນຫຍັງ. ໂດຍ. ບໍ່ເປັນຫຍັງດອກ. ພາຊົມບັນຍາກາດພາຍໃນງານ. ມື້ນີ້ຂາຍດີບໍ່? ໄດ້ 150,000. ໄດ້ 150,000 ແລ້ວ. ເກືອບປະມານນີ້ແຫຼະ. ບ້ານນີ້ບໍ່? ບ້ານໃດບ້ານນີ້? ບ້ານຫີນລາດ. ຫີນລາດ. ອໍ ອ້າຍໄປທຸກງານ. ແມ່ນບໍ່? ເຄີຍເຫັນຢູ່ບໍ່? ເຫັນຢູ່. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກະຕ່າງປະເທດເນາະ. ຕອນນີ້ບ່າວເງິນຢູ່ທາງເຂົ້າໝູ່ບ້ານຮ້າງ ຢູ່ທາງເມືອງສະໜາມໄຊ ກະຄືບ້ານຫີນລາດເກົ່າພີ່ນ້ອງ. ກະຄືວ່າບ່າວເງິນຕັ້ງໃຈມາມື້ນີ້ ກະແມ່ນທາງໝູ່ບ້ານຮ້າງແຫ່ງນີ້ແມ່ນມີການຈັດງານແຂ່ງຂັນງານບຸນພາຍໃນໝູ່ບ້ານເພິ່ນ ພີ່ນ້ອງເອີຍ. ກະເປັນຄັ້ງແລກເນາະ ເຮົາກະບໍ່ເຄີຍຮູ້ມາກ່ອນວ່າຊິມີງານຈັ່ງຊີ້ຢູ່ເຂດນີ້ ຢູ່ເມືອງນີ້ ຢູ່ບ້ານນີ້ເນາະ. ກະຄືໝູ່ບ້ານຮ້າງແຕ່ຄາວສະໄໝເຂື່ອນແຕກ ແຕ່ປີ 2018 ນັ້ນແຫຼະພີ່ນ້ອງເນາະ. ໝູ່ບ້ານນີ້ກະຍັງບໍ່ມີຄົນມາອາໄສຢູ່ເນາະ ກະຍັງເຮືອນຊານບ້ານຊ່ອງກະຍັງເປັນເຮືອນຮ້າງຢູ່ພີ່ນ້ອງ ແຕ່ວ່າບໍ່ມີຄົນມາອາໄສຢູ່. ມື້ນີ້ກະມີງານທາງໝູ່ບ້ານນີ້ ກະເລີຍວ່າບ່າວເງິນຖືໂອກາດນີ້ກ່ອນຊິເຂົ້າລະດູການເກັບກ່ຽວເຂົ້ານາປີເນາະ ກະຊິໄປເລາະໄປທ່ຽວອີກຈັກມື້ໜຶ່ງພີ່ນ້ອງ. ມື້ອື່ນມື້ຮືກະຊິເຂົ້າສູ່ວຽກເຈົ້າຂອງພີ່ນ້ອງ. ມື້ນີ້ກະບໍ່ຮູ້ວ່າມັນຊິຄຶກຄື້ນຫຼືບໍ່ ເປັນແນວໃດ ວ່າມັນຊິມ່ວນມັນຊິມັນບໍ່ ງານບຸນພາຍໃນບ້ານຮ້າງ ຫຼືວ່າໝູ່ບ້ານຮ້າງພີ່ນ້ອງ. ເພາະວ່າຊາວບ້ານຢູ່ທາງບ້ານຮ້າງແຫ່ງນີ້ແມ່ນເຂົາເຈົ້າຍ້າຍໄປຢູ່ອາໄສພື້ນທີ່ໃໝ່ ຢູ່ບ້ານຈັດສັນໃໝ່ພີ່ນ້ອງ. ກະເລີຍວ່າບ້ານນີ້ກະຍັງເປັນບ້ານຮ້າງຄືເກົ່າ ແຕ່ວ່າງານບຸນແມ່ນເຂົາຈັດຢູ່ໝູ່ບ້ານຮ້າງແຫ່ງນີ້. ເປັນຈັ່ງໃດກະໄປຕິດຕາມເບິ່ງນຳກັນພີ່ນ້ອງ. ອັນນີ້ຄືທາງເຂົ້າໝູ່ບ້ານເນາະ. ພີ່ນ້ອງຈາກຕ່າງປະເທດນີ້ ຈາກຝັ່ງໄທນີ້ໜ້າຈະຫຼາຍຄົນເນາະ ເຄີຍມາເນາະ. ບ່າວເງິນກະເປັນຄັ້ງແລກທີ່ຊິໄດ້ມາທາງງານບຸນທາງນີ້ເນາະ. ແຕ່ກະຄືທີ່ແປກອີກແບບໜຶ່ງກະຄືເຂົາຈັດງານຢູ່ທີ່ໝູ່ບ້ານຮ້າງ ຫຼືວ່າໝູ່ບ້ານຮ້າງພີ່ນ້ອງ. ຊາວບ້ານຫີນລາດແມ່ນເຂົາເຈົ້າຍ້າຍໄປຢູ່ບ້ານຈັດສັນໃໝ່ ກະຄືຢູ່ບ້ານຕະໝໍຍອດ ຢູ່ບ້ານຕະໝໍຍອດຈັດສັນຢູ່ພຸ້ນ ແລ້ວກະມີງານແມ່ນເຂົາເຈົ້າຍ້າຍມາພີ້. ຈາກຈຸດນີ້ໄປກະ ຈາກບ້ານຮ້າງໄປຫາຕະໝໍຍອດກະປະມານ 1 ຫຼັກກວ່າໆ ພີ່ນ້ອງ ຫຼືວ່າ 1 ກິໂລ. ກະຖືວ່າບ່າວເງິນນີ້ກະຖືວ່າຊິໄດ້ໄປເບິ່ງໄປເຫັນພ້ອມໆກັນກັບຜູ້ເບິ່ງເນາະ ກັບທີມງານ ກັບທ່ານຜູ້ຊົມທີ່ເຂົ້າມາເບິ່ງຄລິບນີ້ ວ່າມັນຊິມ່ວນຊິມັນ ມັນຊິຄຶກຄື້ນບໍ່ເນາະ ແລ້ວກະມີຫຍັງທີ່ແປກແດ່ທາງໝູ່ບ້ານແຫ່ງນີ້ ກະຕິດຕາມເບິ່ງນຳກັນ. ກະບໍ່ແນ່ໃຈວ່າມື້ນີ້ຊິມີກອງຫຼອນບ້ານອີກຫຼືບໍ່ ເຮົາຊິໄດ້ຝາກລົດອີກຫຼືບໍ່ພີ່ນ້ອງມື້ນີ້ ເພາະວ່າແຕ່ລະງານຈະມີລົດເສຍຕະຫຼອດເດ້ເນາະ ຢູ່ເຂດນອກຈັ່ງຊີ້ນະ ທຸກໆງານ ສອງຫາສາມ ກໍຊິປະມານນີ້. ຍ້ອນແບບວ່າເຂົາເຈົ້າມາແລ້ວບໍ່ໄດ້ຝາກຫັ້ນນະ ຈອດໄວ້ ຖິ້ມໄວ້ຊະຊາຍ ແບບວ່າບໍ່ມີຄົນຮັກສາກະມັນເສຍ. ຢ່າງທີ່ເຫັນພີ່ນ້ອງ ໃນບ້ານນີ້ແມ່ນບໍ່ມີຈັກຄົນເລີຍທີ່ຊິມາອາໄສຢູ່ ຍັງແຕ່ບ້ານແຕ່ເຮືອນແຕ່ຊານເນາະ. ກະໜ້າເສຍດາຍເດ້ ເຮືອນມີແຕ່ຫຼັງໃຫຍ່ໆງາມໆ. ແຕ່ວ່າກະບໍ່ແນ່ໃຈວ່າຢູ່ຈຸດໃດເຂົາຊ່ວງເຮືອເນາະບັດນີ້. ຄືວ່າຕະຫຼອດນະ ຕະຫຼາດນັດນີ້ບໍ່ມີບໍ່ງານນີ້? ປົກກະຕິຄັນມີງານນີ້ຕ້ອງມີຕະຫຼາດນັດເດ້. ບໍ່ເງິນນະ ຄິດວ່າແຖວນີ້ເດ້. ດຽວຖ້າເບິ່ງ ຖ້າເບິ່ງພີ່ນ້ອງ ວ່າຈະໄປຮ້ານເກົ່ານີ້ຢູ່ໃສບັດນີ້? ບໍ່ເຄີຍມາຈັກເທື່ອ. ຢູ່ບ້ານຫີນລາດເກົ່າ ເຂົາຊິໄປຊ່ວງຢູ່ພຸ້ນບໍ່? ຢູ່ຕະມໍຢອດບໍ່ເນາະ? ເອົ້າ ຢູ່ໃສລະ ງານບຸນແຂ່ງເຮືອຫັ້ນນະ? ໂດຍ ຢູ່ໃຕ້ນີ້ບໍ່? ໂອ້ ຄິດວ່າຢູ່ນີ້. ໂດຍ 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 ໂດຍ. ໂອ້ ເອົາລະ ຄິດວ່າເຂົາຊ່ວງຢູ່ນ້ຳເຊປ່ຽນ ບໍ່ແມ່ນເດ້. ວິດວັດນີ້ໄປ ເຂົາວ່າ. ທຸກຄົນເອີຍ ອັນນັ້ນກໍຊິໄດ້ມາວິດວັດນີ້ໄປ ເຂົາວ່າ. ເອົ້າ ທຸກຄົນເອີຍ ກາຍບ້ານຫ້າງບັດນີ້ ແຕ່ວ່າກໍຢູ່ໃນຂອບເຂດບ້ານຫີນລາດເກົ່ານີ້ຄືເກົ່າ ແຕ່ວ່າເຂົາເຈົ້າຍ້າຍໄປຢູ່ບ່ອນໃໝ່. ກໍເລີຍວ່າຊິໄປຕໍ່ໄດ້ບັດນີ້ທຸກຄົນເອີຍ. ບໍ່ໄດ້ ໂອ້ ຢູ່ໃຕ້ພຸ້ນ. ວິດວັດນີ້ໄປ ໂອ້ ກະເກືອບຊິຮອດໝູ່ບ້ານຈັດສັນໃໝ່ເດ້ນີ້ ໃກ້ໆກັບຕະມໍຢອດ. ໂອ້ ຢູ່ນີ້ ນີ້ທາງໜ້າເຮົາພຸ້ນແຫຼະ. ແຖວນີ້ແຕ່ກ່ອນນີ້ມີເຮືອນຊານເບິດເດ້ ຍິນເຂົາວ່ານີ້. ໂອ້ ທາງໜ້າພຸ້ນແຫຼະທຸກຄົນເອີຍ. ງານຢູ່ເຂດນອກ ຢູ່ຊົນນະບົດເນາະ ກະມາເບິ່ງມື້ນີ້. ຄິດວ່າມັນ ເຂົາເຈົ້າຊິຈັດຢູ່ກັບແຖວມໍ່ໆເຮືອນຫ້າງ ບ້ານຫ້າງນະ ພໍຊິໄດ້ຫຼົບແດດ. ອັນນີ້ມີແຕ່ຊິເຂົ້າປ່າເຂົ້າດົງແລ້ວນີ້. ນີ້ແຫຼະພີ່ນ້ອງ ງານຢູ່ເຂດນອກ ກໍຖືວ່າຄົນນີ້ເບິ່ງຈາກລົດນີ້ກໍຄືວ່າມາຫຼາຍຢູ່ໃດ໋ນີ້. ໂອ້ໂຕ ຈັກລົດໄຖ ຈັກຂຸນໄດ ສ່ວນຫຼາຍຈະໃຊ້ລົດໄຖ. ອັນນີ້ແມ່ນເບາະແກ່ເຮືອເນາະ. ໂອ້ ຈັກລົດຖອກລົດໄຖບັດນີ້ມາຫຼາຍ. ບໍ່ຮູ້ວ່າມີໝ່ອງຝາກລົດຫຼືບໍ່ງານນີ້. ກໍຊິປະມານນີ້ເດ້ນີ້. ມີຢູ່ບໍ່ໝ່ອງຮັບຝາກລົດບັດນີ້? ຈັກຊິໄປຝາກລົດໝ່ອງໃດລະບັດນີ້. ມາຮອດງານແລ້ວພີ່ນ້ອງ ມາແລ້ວ ຄັ້ງແລກຂອງເຮົາໃດ໋ທີ່ໄດ້ມາທາງນີ້ເນາະ ບໍ່ເຄີຍມາຈັກເທື່ອ. ດຽວຊິຂີ່ລົດເລາະເບິ່ງກ່ອນ ເລາະເບິ່ງບັນຍາກາດກ່ອນ. ຊິຫາໝ່ອງຝາກລົດກ່ອນທຸກຄົນເອີຍ ໄປຝາກໝ່ອງໃດລະງານນີ້. ໂອ້ໂຕ ມີຕະຫຼາດນອກຕະຫຼາດນັດຢູ່ເດ້. ຝັ່ງນີ້ເຮົາຝາກເນາະ ດຽວຈັກໜ້ອຍເຮົາຊິຝາກ ຄ່າຝາກກໍບໍ່ແນ່ໃຈວ່າມັນຊິຖືກເທົ່າໃດໃດ. ກໍບໍ່ແນ່ໃຈ ຄົນກໍຖືວ່າມາຫຼາຍເດ້ ມາຂາຍເຄື່ອງ. ດຽວຈັກໜ້ອຍມາເລາະເບິ່ງບັນຍາກາດພາຍໃນງານ. ໂອ້ໂຕ ຄົນມາຫຼາຍຄັກເດ້. ຈາກຈຸດນີ້ໄປຫາໝູ່ບ້ານນີ້ກໍປະມານ 1 ຫຼັກເນາະ ໝູ່ບ້ານໃໝ່ ບ້ານຕະມໍຢອດ. ປາດ ໂທ້ ປາໂທ້ ບໍ່ແນ່ໃຈວ່າເຮົາຊິຝາກລົດນີ້ລາຄາເທົ່າໃດໄດ້ຢູ່ງານນີ້. ຖ່າຍຮູບອະ? ໂອ້ໂຫ ປະ ຖ່າຍກໍຖ່າຍຕິຫວາ. ເອົ້າ ໃສຜູ້ບ່າວບໍ່ມາບໍ່ມື້ນີ້? ບໍ່ມີຫວາ? ເອົ້າ ໃສວ່າຊິຖ່າຍຮູບ ຄືວ່າຍ່າງໜີຊັ້ນ? ບໍ່ແມ່ນຖ່າຍຄລິບອີກ. ເອົ້າ ເອົານີ້ ຖ່າຍຄລິບກໍໄດ້ ຖ່າຍຮູບກໍໄດ້. ມາ ມາ ເຈົ້າ ມາ ຊິຖ່າຍບໍ່ລະ? ເອົາ ໂອ້ຍ ບໍ່ຫຼີຮ່ວມ ກະຢ່າ ຂ້ອຍຢາກເປັນຄົນດັງ. ແໝ ບໍ່ຖ່າຍບໍ່? ຖ່າຍ ຖ່າຍ. ມືກ້ອງກັບມືສະໝັກຫຼິ້ນເດ້ນີ້ ເພື່ອຄວາມໝັ້ນໃຈ. ຫັ້ນ. ອີ່ຫຍັງ? ໂອ້ ອັນນີ້ມັນປິດບໍ່ໄດ້ແລ້ວນີ້. ໂອ້ ຕາຍແຫຼະ. ບໍ່ຕາຍ. ເອົາ ໃຫ້ຖ່າຍເອງກໍໄດ້ ເພື່ອຄວາມໝັ້ນໃຈ. ຖ່າຍເອງໂລດເດີ ເອົາທີ່ສະບາຍໃຈ. ຖືວ່າງານນີ້ກໍເປັນຄັ້ງແລກຂອງເຮົາທີ່ໄດ້ມາພີ່ນ້ອງ ກໍຊິຄຶກຄື້ນໄດ໋. ດຽວຈັກໜ່ອຍຈັ່ງໄປເບິ່ງເຮືອ. ຈະມີຈຸດດຽວໝ່ອງຝາກລົດ ແຕ່ວ່າບໍ່ແມ່ນ ໜ້າຈະບໍ່ແມ່ນ ປກສ ບ້ານເຂົາຮັບຝາກ. ດຽວຊິລອງຖາມເຂົາເຈົ້າວ່າ ມີການຮັບປະກັນບໍ່ນະ ເວລາເຮົາຝາກລົດ. ແຕ່ວ່າຝາກຢູ່ແມ່ນຝາກຕາກແດດເລີຍ. ເອົາທີ່ສະບາຍໃຈ. ກໍເຂົາມາຂາຍເຄື່ອງຫຼາຍເດ້ພີ່ນ້ອງ ເຫັນວ່າຢູ່ອັນນີ້. ມາຖ່າຍແລ້ວມາຢືນແດ່. ໂອ້ຍ ຊິຖ່າຍກ່ອນນະ. ດຽວຈັກໜ່ອຍຈັ່ງລໍເບິ່ງບັນຍາກາດແດ່ ເພາະວ່າເຮົາກໍຄັ້ງແລກທີ່ໄດ້ມາທາງບ້ານນີ້ນະ ບໍ່ຄິດບໍ່ຝັນວ່າຊິມີງານຈັ່ງຊີ້ເດ້ ຢູ່ທາງເຂດນີ້ເນາະ. ດຽວຈັກໜ່ອຍເຮົາຈະຊິໄປຖາມໝ່ອງຝາກລົດວ່າເຂົາເອົາເທົ່າໃດພີ່ນ້ອງ. ຕິດຕາມເບິ່ງນຳກັນເດ້. ໃນງານກໍຊິປະມານນີ້. ນ້ຳເພັດ. ຮະ? ເພັດ. ນ້ຳເພັດຫວາ? ໂດຍ. ໂອ້ ອ້າຍເຄີຍໄດ້ຖ່າຍຮູບຢູ່ອັນນັ້ນບໍ່? ບຸນບ້ານໃໝ່ບໍ່? ໂດຍ. ໂອ້ ອ້າຍບໍ່ຈື່. ຜູ້ນີ້ເດ້ ຊື່ຈັ່ງໃດ? ຊື່ແນວໃດ? ເອົ້າ ພຸ້ນ ຕູດເງິນນະ. ຜູ້ນີ້ເດ້? ພຸດທະລີ. ພຸດທະລີ. ພຸດ ພຸດທະລີ. ສົ່ງຮູບເດີອ້າຍເດີ. ໂດຍ ໂດຍ. ເອົາ ສົ່ງອັນນ່າ ທາງອັນນັ້ນເດີ ວັອດແອັບເດີ ມັນຈັ່ງລະອຽດດີ. ເບີວັອດແອັບ ຖ້າເຮົາສົ່ງທາງເມັດເຊັນເຈີ ມັນດຣອບລົງ ພາບມັນບໍ່ຊັດ. ມັນແບບວ່າມັນລະອຽດ. ເບິດຫ້າຄົນນີ້ ຜູ້ສາວບ້ານຕະມໍຢອດບໍ່? ໂດຍ. ຫີນລາດ. ຫີນລາດສອງ. ເອົາ ຕະມໍຢອດເດ້? ຢູ່ຫີນລາດຄືບໍ່ມີຄົນຢູ່ຊັ້ນ? ບ້ານດຽວກັນເບິດ ມີແຕ່ຜູ້ງາມໆ ພີ່ນ້ອງເອີຍ. ຫາໝ່ອງຝາກລົດພີ່ນ້ອງ ເພາະວ່າບໍ່ກ້າປະແບບບໍ່ມີຄົນເຝົ້າ. ຊິໄປຖາມວ່າມີຮັບປະກັນບໍ່ຢູ່ງານນີ້ນະ. ຊິເຂົ້າໄປຖາມເພິ່ນກ່ອນ. ດຽວໄປຫາໝ່ອງຝາກລົດກ່ອນ ວ່າລົດເພິ່ນຢູ່ນີ້ບໍ່ເຫັນ. ດຽວ ຝາກລົດເທົ່າໃດ? 20 ພັນ. ແບບວ່າ ແບບມັນເສຍອີ່ຫຍັງເດ ມີຮັບປະກັນບໍ່? ເລື່ອງຢູ່ນີ້ບໍ່ມີເສຍດອກ. ໂດຍ ໂດຍ. ມີແຕ່ວ່າບໍ່ເສຍດອກຢູ່ນີ້. ໂດຍ. ເປັນແຕ່ໄມ້ລັອກຄໍເຂົ້າໄປ. ແຕ່ວ່າຂອງມີຄ່າໃນລົດ ເປັນກັນນອກກັນນອກນີ້ເຮົາບໍ່ຮັບໄດ໋. ໂດຍ ໂດຍ. ຖ້າເປັນກັນນອກ ເປັນເງິນເປັນຄຳໃນລົດນີ້ບໍ່ຮັບຜິດຊອບ ເປັນເລື່ອງລົດຮັບຜິດຊອບ. ບໍ່ເປັນຫຍັງ. ໂດຍ. ບໍ່ເປັນຫຍັງດອກ ເພາະວ່າ ບໍ່ເປັນຫຍັງດອກ ຢູ່ນີ້ບໍ່ໄດ້ໄປໃສມາໃສ. ມັນມີຊາຍນຳບໍ່ ກັນນອກນີ້ ເຮົາຊຸກເຂົ້າກົ້ນນັ້ນກັນນອກ. ເຮົາຕ້ອງເຮັດແນວໃດ? ເຮົາຕ້ອງເອົາເຂົ້າແນວໃດ? ຊຸກເຂົ້າກົ້ນນະ ຕ້ອງລັອກ. ເບິ່ງ ເບິ່ງ. ບໍ່ ມີແຕ່ຈົດແລ້ວ ແລ້ວຈອດຢູ່ຫັ້ນ ລົງປະໃຫ້ອ້າຍນ້ອງເຂົາໄປເອງ ວ່າຈະບໍ່ລັອກຄໍພໍ. ໂດຍ ໂດຍ. ບໍ່ເປັນຫຍັງດອກ ຄວາມຮັບຜິດຊອບຢູ່ນຳພວກເຮົາເບິດ. ມີແຕ່ວ່າ ເຮັດແນວໃດໄປ ເປັນກັນນອກເຮົາບໍ່ເອົາ ປະໄວ້ໃຫ້. ໄປອຶໄປອຶໄວໆ. ບໍ່ມີຕ່ອງ ໄວ້ແດ່ ຕ່ອງ ມັນກໍມີຕ່ອງຕົວະ ອອກແລ້ວ. ອໍ ມັນມີຕ່ອງ ເຂົາເອົາໃສ່. ດຽວຊິພາເບິ່ງພາຊົມບັນຍາກາດພາຍໃນງານ. ເອົ້າ ພໍ້ກັນອີກບໍ່? ເຫັນອີກແລ້ວ. ມາດົນແລ້ວບໍ່? ສະບາຍດີ. ມາບາງຢາ. ໂອ້ ພໍ້ກັນອີກ. ມັນມາເດີ. ເປັນຈັ່ງໃດຢູ່ອັນນັ້ນ ບ້ານໃໝ່ ຂາຍດີບໍ່? ໂອ້ ຢູ່ນີ້ກໍຊິດີຄືເກົ່າ ເພາະວ່າອາກາດມັນຮ້ອນແດ່ມື້ນີ້. ຂາຍມັນໆມື້ນີ້. ໂດຍ ເອົາ ພີ່ນ້ອງ ດຽວຊິພາເບິ່ງ ເລາະເບິ່ງບັນຍາກາດພາຍໃນງານມື້ນີ້. ບໍ່ ກູມີ ກູໃຫ້. ສະບາຍດີ. ເຢນລີ ນ້ຳໝາກໄມ້. ໂອ້ໂຕ ເຢນລີ. ໂອ້ ໝາກໄມ້ໝາກຕອກມາຫຼາຍ ມີຄົບ ມີຄົບງານນີ້. ດຽວເຮົາເລາະເບິ່ງກ່ອນພີ່ນ້ອງ. ພີ່ນ້ອງຫວຽດນາມກໍມາ. ສະບາຍດີ. ເອົາ ພີ່ນ້ອງຫວຽດນາມບໍ່? ແມ່ນແລ້ວ. ເອົາ ຢູ່ບ້ານໃດເອື້ອຍນີ້? ມາຢູ່ລາວນີ້ ຢູ່ບ້ານໃດ? ສະໜາມໄຊ. ຢູ່ສະໜາມໄຊ ຢູ່ຕົວເມືອງພຸ້ນບໍ່? ໂອ້ ເອື້ອຍມາຢູ່ລາວຈັກປີລະ? 5 ປີແລ້ວ. 5 ປີແລ້ວ. ໂອ້ ເປັນໃດມື້ນີ້ ຂາຍດີບໍ່? ໄດ້ 150,000. ໄດ້ 150,000 ແລ້ວ. ເກືອບໄດ້ ສາມຄູ່ແລ້ວ. ໂອ້ ຂາຍບໍ່ດີ ຂາຍບໍ່ດີ. ຄົນບໍ່ຫຼາຍ ຄົນບໍ່ຫຼາຍ. ຢູ່ນັ້ນເດ້ ບ້ານໃໝ່ເດ້ ຢູ່ຄົວເຊປຽນແດ່ ຊຸດກ່ອນໄດ້ມາບໍ່? ໄດ້ມາ. ຢູ່ຫັ້ນຂາຍດີບໍ່? ຍັງຂາຍແດ່. ໂອ້ ຢູ່ນີ້ຄົນບໍ່ຫຼາຍປານໃດເນາະ ເພາະວ່າຊ່ວງນີ້ມັນ ຍັງກ່ຽວເຂົ້າ. ແມ່ນໆໆ ໂດຍໆ ເອົາ ຂາຍດີເດີມື້ນີ້ເດີ ມັນມາເດີ. ໂດຍ ຂອບໃຈ. ໂອ້ ພີ່ນ້ອງທັງ ສສ ຫວຽດນາມກໍມາຂາຍພີ່ນ້ອງ. ໂຕ ກັນນັອກເຂົາບໍ່ໄດ້ຝາກເດ້ ເຂົາບໍ່ຮັບປະກັນ ເຂົາບໍ່ຮັບປະກັນກັນນັອກເຮົາ ແຕ່ວ່າເຮົາຕ້ອງໄດ້ອັນນີ້. ເຮລໂລ ປອດໂຕ ແມ່ຄ້າ ແມ່ຄ້າ. ໂອ້ ພີ່ນ້ອງເອີຍ ເຍອະແຍະມາກມາຍ. ເອົາ ຫຼົບກ້ອງລະ. ດຽວຖ້າເບິ່ງ ຢູ່ໃສລະ ທ່າທຽບເຮືອເພິ່ນ. ສີທະນະເທບນາຄາ ນຳພາໂດຍອາກິລາເນາະ ໃນນາມເຈົ້າພາບບ້ານຫິນລາດຂອງພວກເຮົາເນາະ. ຖ່າຍຮູບບໍ່? ນ້ອງ ເຮົາເຄີຍເຫັນກັນບໍ່? ເປັນຊື່ສຽງທີ່ FC ບໍ່? ແມ່ນບໍ່? ເຈົ້າພໍ່ມະເຫສັກ ເຮືອແຄບແດງ. ໂອ້ ມາຫຼົບຢູ່ນີ້ ຫຼົບຢູ່ພີ້ກໍບໍ່ເນາະ. ພຸດກັນມາຫຼາຍເດ້ ຕົວນ້ຳເພິ່ງນະ ອັນນັ້ນມັນບໍ່ໄປ. ສະບາຍດີ. ຜູ້ສາວບ້ານໃດນີ້? ເຮົາ ບ້ານໝາກນາວ. ບ້ານໝາກນາວບໍ່? ໂອ້ ມາພໍ້ກັນອີກເນາະ ເຮົາເນາະ. ມາຈັກຄົນມື້ນີ້ທີມງານ? ມາສອງຄົນ. ຫຶ? ສອງຄົນນີ້ບໍ່? ແມ່ນ. ເອົາ ໝູ່ຄູ່ໄປທາງໃດເບິດ? ກ່ຽວເຂົ້າບໍ່? ຍ່າງໄວ້ໄດ ມາດົນແລ້ວບໍ່? ໂດຍ ໄປເລາະເບິ່ງບັນຍາກາດພາຍໃນງານກ່ອນທຸກຄົນເອີຍ. ມັນຢູ່ໃສວະ? ຕາຍແລ້ວ ມາຮອດນີ້ສັນຍານບໍ່ມີ ຕິດຕໍ່ບໍ່ໄດ້. ດຽວພາເບິ່ງບັນຍາກາດພາຍໃນງານກ່ອນທຸກຄົນເອີຍ ກະຊິປະມານນີ້ເດ້ ພາຍໃນງານມື້ນີ້. ຄົນກະມີເບິດສອງຟາກ ແຕ່ວ່າຟາກເບື້ອງພຸ້ນຈະບໍ່ຫຼາຍປານໃດ. ຈັກລາວໄປຢູ່ໃສ ຫາບໍ່ເຫັນ. ຕອນນີ້ມາຮອດນີ້ນຳຫາໝູ່ບໍ່ເຫັນເດ້. ຕິດຕໍ່ເພິ່ນບໍ່ໄດ້ ບໍ່ມີສັນຍານ. ຈັກຊິໄປຫາຢູ່ໝ່ອງໃດບາດນີ້. ເບິດ ຈັກລາວຢູ່ໃສ. ມາໂຕ ສະບາຍດີ. ອໍ ຕຸ້ຍນ້ຳປຸກ. ຜູ້ສາວບ້ານໃດນີ້? ບ້ານນີ້ແຫຼະ. ບ້ານນີ້ບໍ່? ບ້ານໃດບ້ານນີ້? ບ້ານຫີນລາດ. ຫີນລາດ. ອໍ ອີຫຍັງນີ້? ແມງໄມ້ທອດ. ແມງໄມ້ທອດ. ໂອ້ ຂາຍຄົບເຄື່ອງເດ້ມື້ນີ້. ອັນນີ້ຈອກເທົ່າໃດນ້ຳ? ຈອກ 10,000. ເອົາຈອກໜຶ່ງ. ອັນໃດ? ເອົານ້ຳແດງ. ຄືບໍ່ເອົາມາປຸງດອກຫອມໃຫ້ລູກ ສາດໃຫ້ມັນແດດ. ເປັນໃດຢູ່ອັນນັ້ນ ບ້ານໃໝ່ນະ ໄປຢູ່ບໍ່? ບ້ານໃໝ່ຢູ່ຫັ້ນໄດ້ໄປຢູ່ບໍ່ຊຸດກ່ອນນີ້? ບໍ່ໄດ້ໄປບໍ່? ໂອ້ ຊິແມ່ນຜູ້ບ່າວບໍ່ໃຫ້ໄປແລ້ວ. ຢາກໄປ. ແມ່ນຫວາ? ເອີ ມັນບໍ່ມ່ວນ ແດດຫຼາຍ. ອ້າຍວ່າຢູ່ນີ້ກໍແດດຄືກັນເດ້. ເອົາ ບ້ານເຈົ້າຂອງເດ້. ມັນຕ້ອງທຸ່ມ. ມື້ແລງມີງານບໍ່? ມີວົງດົນຕີບໍ່? ມີ. ຢູ່ໃສ? ຢູ່ເທິງ. ເອີ ຢູ່ອັນນັ້ນບໍ່? ຢູ່ໃນບ້ານຈັດສັນໃໝ່ຫັ້ນ? ໂດຍ ໂດຍ ໂດຍ. ອໍ ຄືຊິມ່ວນຄັກເນາະ. ໂດຍ. ຄັ້ງແລກຄືກັນເດ້ມານີ້. ເອີ ອັນນີ້ຫົວໜ້າບໍ່? ໂອ້ ເບິ່ງ ແນມກ້ອງແດ່ບາດໜຶ່ງ. ເບີ 2 ເດີ ແນມກ້ອງເດີ. ໜຶ່ງ ສອງ ສາມ ເອົາໃໝ່. ໜຶ່ງ ສອງ ສາມ. ໂທລະສັບໃຫຍ່ປານນະ. ຜູ້ສາວບ້ານຫີນລາດ ດຽວນີ້ຍ້າຍໄປຢູ່ຕາມໍຢອດ ກາຍເປັນສາວຕາມໍຢອດ. ເພິ່ນມາຂາຍນ້ຳຈອກ 10. ປາດໂທ້ ສອງສາວ. ເອົ້າ ເບິດສອງນີ້ຜູ້ໃດໂສດ? ເນາະ. ແມ່ນບໍ່? ຜູ້ນີ້ເດ້? ມີແຟນແລ້ວ. ມີແຟນແລ້ວ. ຜູ້ນີ້ໂສດ. ຈັກປີອາຍຸ? 16. ໂອ້ ນີ້ເດ້? 18. ປ້າດ ເອື້ອຍນ້ອງ ມີແຕ່ຜູ້ງາມໆ. ເອົ້າ ດຽວຈ່າຍຄ່ານ້ຳເພິ່ນກ່ອນ. ໂດຍໆ ມາຜູ້ດຽວບໍ່? ແມ່ນ ຜູ້ດຽວ. ຖົງໜຶ່ງ 5,000. ໂອ້ ຖົງໜຶ່ງ 5,000 ເພິ່ນວ່າ. ໂດຍໆ ຈັກໜ້ອຍ. ເຂົາມີງານຈັດງານແຂ່ງເຮືອຈັ່ງຊີ້ທຸກປີບໍ່? ປີກາຍນີ້ບໍ່ໄດ້ເຮັດ. ໂອ້ ບາງປີ ແຕ່ບາງປີອະ. ກໍ ໂອ້ຍ ເງິນນີ້ກໍຢູ່ໃສເບິດ ບໍ່ມີຄືກັນ. ມາແຕ່ໄຊເສດຖາຜູ້ໃດນີ້? ກໍຊິຮອດບ້ານເຈົ້ານີ້. ເຫັນອ້າຍໄປທຸກງານ. ຮະ? ເຫັນອ້າຍໄປທຸກງານ. ແມ່ນຫວາ? ເຄີຍເຫັນຢູ່ບໍ່? ເຫັນຢູ່ ແຕ່ວ່າ ຄືວ່າເຫັນໄປທຸກງານ ນ້ອງກໍຊິບໍ່ໄປທຸກງານຄືກັນບໍ່? ບໍ່ ເຫັນອ້າຍເອົາລົງຄລິບເດ້. ແມ່ນບໍ່? ໂອ້ ແຕ່ນ້ອງບໍ່ຄ່ອຍເຫັນ ບໍ່ໄດ້ເບິ່ງ. ແມ່ນຄາວຽກບໍ່? ບໍ່ ຈະໄດ້ເບິ່ງແນວອື່ນແລ້ວກໍບໍ່ໄດ້. ປີນີ້ປູກມັນຫຼາຍບໍ່? ບໍ່ຫຼາຍປານໃດ. ໂອ້ ນີ້ພີ່ນ້ອງເອີຍ ມາຮອດນີ້ບໍ່ມີສັນຍານເດ້. ນັດກັນກັບອ້າຍນ້ອງເພິ່ນຢູ່ອັນນ່າ ບ້ານດົງບາກໃໝ່. ມາຮອດນີ້ຕິດຕໍ່ບໍ່ໄດ້ ບໍ່ມີສັນຍານ ຈັກຊິໄປນຳຫາຢູ່ບ່ອນໃດ. ເອີ ພໍດີແຫຼະ ບັດມັນແດດຄັກໆ ກໍຊິມາເພິ່ງຮົ່ມເພິ່ນນີ້. ເອີ ສອງສາວເພິ່ນ ຈອກ 10,000. ເອີ ລືມຖາມຊື່ເຈົ້າ. ຊື່ຕາດຳ. ຕາດຳ. ຜູ້ນີ້ເດ້? ຊື່ຄຸນມີ. ໂອ້ ໂດຍໆ ຍິນດີທີ່ຮູ້ຈັກເດີ. ໂດຍໆ ອ້າຍຊື່ບົວເງິນ. ເຄີຍຜ່ານໄປຕະຫຼອດຢູ່ທາງນີ້ ເອີ ແຕ່ວ່າບໍ່ທັນມີຄົນຮູ້ຈັກ. ໂດຍໆ ຜ່ານໄປກໍໄປແວ່ຫຼິ້ນບ້ານນ້ອງໄດ້. ໂດຍ ດຽວພຸ້ນແຫຼະ ຕອນແລງກໍຊິລົງໄປ. ໂດຍໆ ເພາະວ່າມື້ແລງມີການຈັດວົງດົນຕີຂຶ້ນມາ. ຕູດເຕັມທີ່ມື້ແລງ. ໂດຍ ຄັນໃຜຊວນຕູດກໍຊິເຂົ້າໄປຕູດນຳ. ເອົ້າ ພີ່ນ້ອງ ມາຮອດ ມາພໍ້ເຈົ້າຖິ່ນເພິ່ນສອງສາວ ຊື້ນ້ຳຈອກ 10,000. ເອົ້າ ມື້ນີ້ຄືຊິມ່ວນຢູ່ດອກ ເພາະວ່າດົນ ປີກາຍນີ້ກໍບໍ່ໄດ້ເຮັດງານບ້ານຈ້ະ. ອັນນີ້ທີມງານເຮືອບ້ານໃດນີ້? ບ້ານຫີນລາດ. ບ້ານຫີນລາດບໍ່? ໂອ້ ສະແດງວ່າເຈົ້າຖິ່ນເນາະ. ເອີ ເຮືອ 22 ເດ້ ພາຍ 12. ເຮືອ 22. ຕ່ວ່າມາພາຍ 12 ຄົນພາຍ. ໂອ້ ເອົາເຮືອໃຫຍ່ມາພາຍ. ໂອ້ ໂຕ ອັນນີ້ຄືເຮືອທີມງານບ້ານເພິ່ນເອງ ເຮືອບ້ານຫີນລາດ ເຮືອເຈົ້າພາບເພິ່ນ ເຮືອເຈົ້າພາບເພິ່ນໄປໃນງານນີ້ ຂຶ້ນ ເອົາເຮືອຂຶ້ນກຽມຈຸດປ່ອຍ. ໄດ້ມື້ນີ້ພໍ້ກັນອີກ ມາຢູ່ບໍ່? ບໍ່ ເພິ່ນນຳເຈົ້າບໍ່ມີບໍ່? ເພິ່ນພໍ່ຄ້າຂາຍໄອຕິມ. ໂອ້ໂຕ ໜ້າຫຼາຍ. ສະບາຍດີ. ເອົາ ມາພໍ້ກັນອີກ ແຍກກັນແລ້ວບໍ່? ປາດໂຕ ຢູ່ໃສ? ມາຫຼາຍຄຶກຄື້ນຢູ່. ຊິໄປເອົາລົດກ່ອນບັດນີ້ ມັນແດດ ບໍ່ໄຫວ ປະລົດຕາກແດດ. ຂົນເຂົ້າ ດຽວເຮົາຫາໝ່ອງຈອດລົດ ຫາໝ່ອງຮົ່ມ ມາແຕ່ປັ່ນເຂົ້າເດ້ເພິ່ນ. ຖືວ່າຄຶກຄື້ນເດ້ງານນີ້ ຄົນກໍມາຫຼາຍ. ງານລະດັບໝູ່ບ້ານເພິ່ນ. ຊິຫາໝ່ອງຈອດລົດໝ່ອງຮົ່ມກ່ອນ ບໍ່ໄຫວ ມັນແດດຫຼາຍ. ຝາກລົດກະຕາກແດດ. ກ່ອນຢູ່ບ້ານຫ້າງເພິ່ນ. ຕິດຕາມ EP ຕໍ່ໄປເດີພີ່ນ້ອງ.